ລົດເກີດອຸບັດຕິເຫດມື້ເຊົ້ານີ້ທຸກຄົນເນາະ ພໍດີວ່າເດີນທາງອອກໄປວຽກ ແລ້ວເຂົາເຈົ້າລະຂີ່ລົດຕັດໜ້າ ກໍເລີຍວ່າມີເຫດການບໍ່ຄາດຄິດ ກໍຄືສະພາບແບບນີ້ເລີຍເນາະ. ດຽວຈະຂຶ້ນພາບໃຫ້ເບິ່ງນີ້ເນາະ ແຕກມາເລີຍ ບໍ່ຮູ້ວ່າຊິໝົດເທົ່າໃດນະພີ່ນ້ອງ. ຜູ້ໃດມີຄວາມຮູ້ເລື່ອງແປງລົດກະບອກນ້ອງແດ່ເດີເນາະ ເພາະວ່າກໍບໍ່ຢາກໃຫ້ເອີ້ນຕຳຫຼວດ ເພາະວ່າອ້າຍກໍຟ້າວໄປວຽກ ເຮົາກໍໄປວຽກ ຄັນເອີ້ນຕຳຫຼວດນີ້ກໍຕ້ອງໄດ້ເອົາລົດເຂົ້າສາງ ມັນແຮ່ງດົນ. ເຮົາຊິໃສ່ລົດໄດ້ບໍ່? ເອົາແວ່ນລົງ ໃຫ້ມັນ ປາຍມັນເປີດອອກ. ຕ້ອງເອົາອັນນີ້ງວກ ເນາະ ເອົາແວ່ນລົງເລີຍເນາະ ທາງຫຼັງ. ໄດ້ບໍ່? ໄດ້ບໍ່? ໂອເຄ ໄດ້ ຄັນບໍ່ໄດ້ ອ້າຍຊິໄປສົ່ງໃຫ້ ລາວເອົາໄປສົ່ງໃຫ້ກໍໄດ້ ຄັນບໍ່ຢາກອັນນັ້ນນະ. ບໍ່ລະ ໄປຊິ ອອກຫ້າງເລີຍຫວາ? ອອກຫ້າງເລີຍ ເອົາ ເພາະມື້ເຊົ້ານີ້ກໍຄືແບບຕົກໃຈແຮງ ມືສັ່ນ ຕີນສັ່ນ ໃຈສັ່ນ ສັ່ນໝົດເລີຍ ເຮັດຫຍັງບໍ່ຖືກເນາະ. ອັນນີ້ກໍຄືແບບຫຼຸດອອກມາເລີຍ ແລ້ວກໍສະພາບລົດກະໝຸ່ນແບບນີ້ ໄຄ ແລ້ວກະໂຊກດີທີ່ວ່າຄົນບໍ່ເປັນຫຍັງ ແລ້ວກະຍັງພາຕົວເອງ ພາລົດມາຫາໝໍ ມາອູ່ໄດ້ເນາະ. ອັນນີ້ເຮົາກະມາສ້ອມແປງທີ່ອູ່ສ້ອມລົດ 6989 ແຖວບ້ານຫ້ວຍຫົງເນາະພີ່ນ້ອງ. ດຽວມາເບິ່ງກັນວ່າຈະຕີມູນຄ່າໃນການສ້ອມແປງນີ້ໝົດຫຼາຍປານໃດ. ແຕ່ວ່າໄດ້ຍິນຄ່າວໆມາວ່າຕາລົດນີ້ນະພີ່ນ້ອງ ທາງບ້ານຂອງທຸກຄົນໄດ້ເປັນເກຍເຈເນເຣເຕີເນາະ ຄັນແມ່ນຂອງແທ້ລະປະມານຢູ່ 20,000 ປາຍ 28,000 29,000 ເລີຍເນາະ. ແລ້ວກະຍັງມີອີກຫຼາຍລາຄາຫຼາຍລຸ້ນໄດ້. ດຽວມາຖາມເບິ່ງເນາະວ່າ ໃນການສ້ອມແປງຄັ້ງນີ້ຕ້ອງມີອີ່ຫຍັງແດ່ທີ່ວ່າເຮົາຕ້ອງໄດ້ປ່ຽນ ຫຼືວ່າຕ້ອງໄດ້ສ້ອມແປງ. ອ້າຍຊ່ວຍເບິ່ງແດ່ວ່າເຮັດຈັ່ງໃດມັນຈຶ່ງສາມາດຂີ່ໄດ້ປົກກະຕິເນາະ. ສະບາຍດີອ້າຍ. ສະບາຍດີ. ຊື່ວ່າຈັ່ງໃດເນາະອ້າຍ? ຊື່ວ່າຕອກ. ອ້າຍຕອກ. ແມ່ນ. ໂອ້ ອ້າຍຊ່ວຍປະເມີນໃຫ້ນ້ອງແດ່ວ່າລົດສະພາບນີ້ຕ້ອງມີຫຍັງແດ່ທີ່ຕ້ອງສ້ອມແປງ? ໂອ້ ໂຕນີ້ກໍຂຶ້ນກັບລູກຄ້າເນາະ ຖ້າຊິປ່ຽນອາໄຫຼ່ກໍໄດ້. ໂດຍ. ຖ້າເອົາຕົວອາໄຫຼ່ເກົ່າກໍສາມາດສ້ອມແປງຄືນໄດ້. ອັນນີ້ຖືວ່າອາການໜັກບໍ່ອ້າຍ? ປະເມີນໃນເບື້ອງຕົ້ນ ສຳລັບເຮົາເບິ່ງໂດຍພາບລວມແບບນີ້. ໂຕນີ້ກໍປະມານປານກາງນະ. ກາງໆ ແມ່ນບໍ່? ຖືວ່າມີຄົນໜັກກວ່ານີ້ອີກແມ່ນບໍ່? ແມ່ນໆໆ ເຮົາກໍສາມາດປ່ຽນຄືນ ເຮົາປ່ຽນສະພາບເດີມໄດ້. ອໍ ຄືຄັນຫາກວ່າຢາກປ່ຽນອາໄຫຼ່ໝົດກໍມີໃຫ້ ແມ່ນ ຫຼືວ່າຢາກສ້ອມແປງເອົາໃຊ້ອາໄຫຼ່ເກົ່າ ອ້າຍກໍເຮັດໃຫ້ໄດ້. ໄດ້. ໄດ້ຍິນວ່າເຮັດໃຫ້ໄດ້ ແຕ່ວ່າມັນຈະບໍ່ຄືເກົ່າບໍ່ອ້າຍ? ຈັ່ງໃດຄືຕານີ້ມັນເປັນຈັ່ງຊີ້ ເຮົາສາມາດໃຊ້ຕົວເກົ່າໄດ້ບໍ່ອ້າຍ? ຄັນເຮົາແບບບໍ່ຢາກປ່ຽນນະ. ໂຕນີ້ກໍໃຊ້ໄດ້ ຕ່າງແຕ່ວ່າມັນແຕກກໍຕ້ອງໄດ້ປ່ຽນ. ມັນແຕກຕ້ອງໄດ້ປ່ຽນເນາະ. ແມ່ນໆ ຕົວໃນນ້ຳເຂົ້າ ແມ່ນໆ ມັນມີບັນຫາອີ່ຫຍັງແມ່ນບໍ່ອ້າຍ? ຄັນປ່ຽນນີ້ ເຮົາປ່ຽນແຕ່ໂກບບໍ່ໄດ້ບໍ່? ປ່ຽນແຕ່ໂກບຫວາ? ຫຼືວ່າຕ້ອງໄດ້ປ່ຽນໝົດແຜງ? ກໍປ່ຽນໝົດແຜງເດ້ ເພາະວ່າຕົວນີ້ມັນຫັກເລີຍເນາະ. ໂອ້ ອັນນີ້ມັນຫັກແມ່ນບໍ່? ຂາມັນຫັກໝົດ. ມັນຂາຢູ່ໃສ? ເຮົາຍັງບໍ່ຮູ້ຂາເລີຍ. ຂາຕົວນີ້ຈັບຕົວນີ້ເນາະ. ອໍ ຫັກໝົດເລີຍ ມັນແຕກ. ເອີ ຕົວນີ້ ຫຼັກໆກໍຕ້ອງໄດ້ປ່ຽນ. ພໍດີວ່າ ແມ່ນໆ ພໍດີວ່າຕອນຕຳຕາຫຼຸດອອກເລີຍໃດ໋. ໂອ້ ອັນນີ້ມັນຂາມັນນີ້ບໍ? ແມ່ນໆ ເຮົາ ຕ້ອງໄດ້ປ່ຽນເບິດນີ້. ມັນມີສາມຈຸດ ສີ່ຈຸດ ຕົວນີ້ກັບຕົວນີ້ ນີ້. ໂດຍ ແລ້ວກໍຕົວໃດອີກອ້າຍ? ນີ້. ໂອ້ ແລ້ວອັນນີ້ເດອ້າຍ ອັນນີ້ຫຍັງ? ປະເພດນີ້ ຕົວນີ້ອັນນັ້ນແຜງປົກອັນກັນຊົນເນາະ ໜ້າກະຈັງມັນ. ແຕ່ວ່າຖ້າມີຊິ້ນສ່ວນກໍສາມາດເຮັດຂຶ້ນໄດ້ ຕ່າງແຕ່ວ່າກໍຈຳເປັນຕ້ອງປ່ຽນ. ຊິ້ນສ່ວນມີຢູ່ ພໍເອົາມາຕໍ່ກັນໄດ້ບໍ່? ເຖິງມັນຈະຫັກເຄິ່ງຊີ້ນີ້. ມີ ໄດ້ ໄດ້. ກໍແປງໄດ້ຄືເກົ່າເນາະ. ໄດ້ເຈົ້າ ແຕ່ວ່າມັນອາດຈະບໍ່ງາມຄື ແມ່ນ ໃໝ່. ອັນນີ້ກໍຄັ້ງແລກທີ່ວ່າເກີດອຸບັດຕິເຫດແບບນີ້ເນາະ ປົກກະຕິກໍບໍ່ເຄີຍຂີ່ ແບບໃຈສັ່ນແຮງອ້າຍ. ແມ່ນບໍ່? ຄັ້ງແລກແມ່ນບໍ່? ຄັ້ງແລກ. ອັນອີກເທື່ອໜຶ່ງແມ່ນສະໄໝແຕ່ກີ້ຈອດຢູ່ໄຟແດງ ແລ້ວເຂົາມາຕຳກົ້ນ ອັນນັ້ນກໍໄດ້ ແຕ່ວ່າອັນນີ້ເຂົາມາຕຳໜ້າ ຍັງເຫຼືອແຕ່ຂ້າງໆ. ຖືວ່າປະສົບການຫຼາຍເທື່ອເລີຍ. ໂອ້ຍ ມີແຕ່ເຂົາມາຕຳ. ໂດຍ ແລ້ວນອກຈາກນີ້ເຮົາຕ້ອງໄດ້ມີອີ່ຫຍັງອີກບໍ່ ທີ່ວ່າເຮົາຕ້ອງໄດ້ແປງ ຫຼືວ່າປ່ຽນ? ກໍຕ້ອງໄດ້ເຊັກເບິ່ງເພີ່ມເຕີມນີ້ແຫຼະ ເບິ່ງຕົວຈິງ. ແຕ່ຫຼັກໆກໍຕ້ອງເປັນພວກຕາ. ອັນນີ້ຕ້ອງແມ່ນແນ່ນອນແລ້ວເນາະ. ແມ່ນໆ ອັນນີ້ເນາະ ຫັກເຄິ່ງ. ຕົວເຄື່ອງຈັກອີ່ຫຍັງເດອ້າຍ? ເຄື່ອງຈັກບໍ່ມີບັນຫາ. ແມ່ນບໍ່? ເພາະມັນຮອດຕົວນີ້ເດ້. ຂີ່ມາກໍທຸລັກທຸເລ ກໍໃຄແຕ່ມາຮອດ. ແລ້ວອັນອູ່ລົດນີ້ເພິ່ນເປີດປິດຮອດຈັກໂມງນີ້ອ້າຍ? 11 ໂມງກາງຄືນ. ເພາະວ່າເປັນສອງກະເດ້. ຮະ? ເປັນໜຶ່ງດຽວໃນລາວນີ້ພີ່ນ້ອງ ທີ່ແບບອູ່ລົດເພິ່ນເປີດຮອດເກືອບປານນີ້. ແມ່ນ. ທຸກມື້ເລີຍຫວາ? ທຸກມື້ເລີຍ. ໂອ້ ເປັນສອງກະ ເພາະວ່າພະນັກງານຊິສັບປ່ຽນກັນເຂົ້ານະ. ອໍ ສັບປ່ຽນກັນເຂົ້າ. ແລ້ວໃນການສ້ອມແປງປະມານນີ້ນີ້ ໃຊ້ເວລາດົນບໍ່ອ້າຍ ທີ່ເຮົາຈະສາມາດເອົາລົດໄປນຳໃຊ້ໄດ້ປົກກະຕິ? ໂອ້ ກໍຕ້ອງເບິ່ງຕົວຈິງ ເພາະວ່າຂຶ້ນຕາມອາໄຫຼ່ທີ່ສັ່ງມານະ. ອາໄຫຼ່ຕ້ອງສັ່ງມາ. ແມ່ນ. ຖ້າມີອາໄຫຼ່ຕາມມານີ້ ມັນຕ້ອງພໍດີທຽບໄດ້ ທຽບພໍດີແບກຕັ້ງໄດ້. ໂດຍ ພີ່ນ້ອງເອີຍ ນີ້ ອັນນີ້ກໍບຸ້ງນີ້ນະ. ອັນນີ້ນີ້ເຮົາເຄາະລ້າໆ ບໍ່ເຮັດສີກໍໄດ້ບໍ່? ຕົວນີ້ຕ້ອງໄດ້ເຮັດ ເພາະມັນເຂົ້າເລິກເລີຍ. ແມ່ນບໍ່? ມັນເຄາະໄດ້ ແຕ່ວ່າມັນກໍເຫັນຮອຍຕຳໜິຫັ້ນນະ. ກໍໃຊ້ງານໄດ້ ຕ່າງແຕ່ວ່າມັນກໍຕ້ອງໄດ້ໂປະສີ. ອັນນີ້ເຄາະໂປະສີນີ້ກໍລາຄາປະມານເທົ່າໃດອ້າຍ? ກໍປະມານຊິ້ນ 3 ລ້ານ. ໜັກເຕີບເນາະ ແຕ່ລະອັນເນາະ. ໂອ້ຍ ພີ່ນ້ອງເອີຍ ຂີ່ລົດ ເພາະວ່າໂຮງງານຮັບປະກັນເດ້. ອໍ ຮັບປະກັນ ເຮົາຕ້ອງໄດ້ ໂດຍ ດີໆ ໜ້ອຍໜຶ່ງ. ເອົ້າ ມື້ນີ້ກໍພາລົດມາເຊັກອາການກັບອ້າຍເພິ່ນ ກໍຊິໄດ້ຂໍຝາກນ້ອງສະໂນໄວ້ກັບອ້າຍ. ໄດ້ ໄດ້ ໄດ້. ກໍຄືຊິບໍ່ໄດ້ໃຊ້ລົດຫຼາຍມື້ເຕີບເນາະພີ່ນ້ອງເນາະ ແລ້ວກໍມີແຜນວ່າຈະໄປທ່ຽວງານພະທາດພະນົມເນາະ ໃນທ້າຍອາທິດນີ້ວ່າຊິມີງານບຸນເນາະ ພີ່ນ້ອງກໍຢາກໄປເນາະ ກໍຂໍໃຫ້ອ້າຍເພິ່ນຊ່ວຍເລັ່ງໃຫ້ລົດມັນແລ້ວທັນເນາະພີ່ນ້ອງ. ດຽວເຮົາຈະພານ້ອງສະໂນໄປທ່ຽວຝັ່ງໄທ ໄປທ່ຽວງານພະທາດພະນົມເນາະພີ່ນ້ອງ. ພໍດີວ່າຢາກໄປແຫ່ອີ່ຫຍັງພ້ອມເນາະພີ່ນ້ອງເອີຍ ກະເປັນກຳລັງໃຈໃຫ້ແດ່. ກະຊິໄດ້ຄ່ອຍໄປຄ່ອຍມາເນາະ ຜູ້ໃດຂັບລົດຂັບລາກະຕ້ອງລະມັດລະວັງເດີ. ເຮົາເອງລະວັງກະຢ່າ ແຕ່ວ່າກະຕ້ອງລະວັງໄປຕື່ມ ເພາະວ່າເຮົາຈອດຖືກຢູ່ ຄົນອື່ນອາດຈະມາຕຳເຮົາເນາະ. ມີບັນຫາມາເສຍທັງເງິນ ເສຍທັງເວລາ ເສຍທັງລົດ ແບບນີ້ເສຍທັງຄວາມຮູ້ສຶກພ້ອມ. ອັນນີ້ກະໄປຢືມມາໄດ້ ກະບໍ່ຢາກໃຫ້ມັນນັ້ນດົນ ແລ້ວກະລົດຕັນທາງ ກະເລີຍວ່າ ເອົາ ອ້າຍ ເອົາ ຊ່ວຍໆກັນ ເດົາປະມານເທົ່າໃດກະຈ່າຍຊ່ວຍກັນຄົນລະເຄິ່ງ ແລ້ວກະແຍກຍ້າຍ. ເຮົາຊິພະຍາຍາມເລັ່ງໃຫ້ມັນດີໃຫ້ງາມທີ່ສຸດ ຕາມທີ່ລູກຄ້າໄວ້ວາງໃຈນະ. ແມ່ນ ທາງຮ້ານກະໄດ້ ມາດຕະຖານເລີຍເນາະ. ແມ່ນໆ ມາດຕະຖານເລີຍ. ໂດຍ ອັນນີ້ເພິ່ນກະບອກວ່າ ຄັນຫາກວ່າບໍ່ຢາກປ່ຽນ ສາມາດເຄາະເຮັດໄດ້ບໍ່? ໂຕໃດວະທີ່ອ້າຍວ່າອັນນັ້ນນະ? ໂຕນັ້ນບໍ່? ແຕ່ວ່າມັນອາດ ໂຕນີ້ຖືວ່າຕ້ອງໄດ້ປ່ຽນຢູ່ແລ້ວ. ອໍ ໂຕນີ້ຕ້ອງປ່ຽນຢູ່ແລ້ວ. ໂຕນີ້ສາມາດເຄາະໄດ້ ເພິ່ນກະເຄາະໄດ້ ແກ້ໄຂໄດ້. ເຄາະໄດ້ແກ້ໄຂໄດ້ເນາະ. ຂຶ້ນກັບລູກຄ້າ ຂຶ້ນກັບລູກຄ້າທີ່ພໍໃຈນະ ປ່ຽນ ຫຼືວ່າຄູ່ກໍລະນີ. ແຕ່ວ່າໂຕເຄື່ອງຍັງໂອເຄຢູ່ເນາະ. ກະຍັງໂຊກດີເນາະ ຄັນໂຕເຄື່ອງເພນີ້ ໂອ້ຍ ເຈັບເສັ້ນກຸມກຳມັບເລີຍ. ແຮງແພງກັນບໍ່ ຄັນໄປຖືກຈັກວ່າຖືກອີ່ຫຍັງມານີ້? ໂອ້ ມັນເຂົ້າໃນ ມັນເປັນ ເຂົ້າຈັກນີ້ກະແພງຫຼາຍເຕີບຫັ້ນແຫຼະ ເນາະ. ໄຄແຕ່ເຂົາເຈົ້າອັນຕຸບແລ້ວເຂົາເຈົ້າກໍເຈາະຫັ້ນນະ. ອໍ ເກີດເລື່ອງແລ້ວກໍເຈາະເລີຍນະ. ອັນນີ້ຄືແບບເຂົາເຈົ້າຢຽບກັນຊົນນ້ອງເລີຍໃດ໋ ຢຽບແລ້ວກໍລາກໄປເລີຍ ຕານີ້ກໍຫຼຸດເລີຍ. ເຮົາລົງມາເຮົາຈະແບບ ປ້າ ຂາລອຍມືລອຍໝົດ ສາຍຟອກສາຍໄຟກໍຂາດຈຸບເລີຍ. ຢາກຝາກອ້າຍເບິ່ງຊ່ອຍໆແດ່ເນາະພີ່ນ້ອງເນາະ. ໄດ້ ໄດ້. ຕັ້ງທິດໜຶ່ງພຸ້ນເລີຍແມ່ນບໍ່? ຄັນເລັ່ງໄວສຸດນີ້ປະມານຈັກມື້ນີ້? ກະຊິໄວກວ່າໜ້ອຍໜຶ່ງ ເພາະວ່າຢູ່ນີ້ກະລົດກະຫຼາຍເນາະ. ແມ່ນໆ ພີ່ນ້ອງ ອັນນີ້ກະເປັນອູ່ເປັນສັງໃຫຍ່ໃດໆ ຢູ່ນີ້ເພິ່ນກະຄົບໝົດ. ເຮົາກະເລີຍວ່າມານີ້ໃກ້ບ້ານແດ່ ເຫັນອ້າຍເພິ່ນບອກວ່າມີລ້າງ ສ້ອມແປງ ເຄາະ ພົ່ນສີ ຖືວ່າຄົບ. ແມ່ນ ຕິດຟິມ ຕິດຟິມ ໄປຮັບເຖິງທີ່ພ້ອມແມ່ນບໍ່ອ້າຍ? ເຈົ້າ ແມ່ນແຫຼະ. ເຂົາເອີ້ນວ່າແມ່ນຫຍັງກໍ ໄປຮັບເຖິງທີ່ ລົດຫຍັງກໍ? ລົດສະໄລ. ອໍ ລົດສະໄລ. ນີ້ແຫຼະ ຄັນຫາກວ່າຂັບມາບໍ່ໄດ້ ກໍຢ້ານໃຫ້ລົດສະໄລໄປຮັບນີ້ແຫຼະ. ດີແຕ່ມາຮອດເນາະ. ດີແຕ່ຮອດ ດີແຕ່ພາມາຮອດ. ຫວ່າງໜຶ່ງນີ້ກໍຫາກໍປ່ຽນອັນໝໍ້ໄຟ ເດືອນແລ້ວນີ້ ບໍ່ຮອດເທົ່າໃດມື້ ຍັງມາປ່ຽນອັນນີ້ອີກ. ໂອ້ຍ ພີ່ນ້ອງ ຈະແມ່ນຟາດເຄາະຕັ້ງແຕ່ຕົ້ນປີເນາະ. ກໍເປັນກຳລັງໃຈໃຫ້ກັນແລະກັນເນາະ ພີ່ນ້ອງເນາະ. ຂອບໃຈເດີອ້າຍເດີ. ໂດຍ ກໍຊິໄດ້ຝາກລົດໄປກັບອ້າຍເພິ່ນນີ້ແຫຼະເນາະ ພີ່ນ້ອງເນາະ. ອັນນີ້ກໍພາມາສ້າງມາອູ່ຢູ່ທີ່ຝັ່ງລາວເຮົາເນາະ. ລາຄາກໍຊິປະມານນີ້ ແລ້ວກະທາງບ້ານເຂົາເປັນຄົນດີ. ຄັນເປັນຈັ່ງຊີ້ນີ້ ສ້ອມແປງຈະໝົດໜ້ອຍຫຼາຍປານໃດເນາະ ພີ່ນ້ອງເນາະ. ລາຄາເບິ່ງພີ່ນ້ອງ ລົດກະຫຼາຍ. ດຽວນ້ອງກໍຊິໄດ້ໄປ ໂອ້ ມີສະປາລົດນຳ. ບໍ່ກ້າໄປ ຍັງໃຈບໍ່ດີກັບອັນນີ້ຢູ່. ນີ້ນະ ອັນນີ້ຈົນຫັກເຄິ່ງ. ເອົາ ພີ່ນ້ອງເອີຍ ກະຊິໄດ້ໄປກ່ອນລະ. ກະຕ້ອງຂໍຂອບຄຸນທຸກໆກຳລັງໃຈເນາະ ພີ່ນ້ອງເນາະ. ກະຊິໄດ້ໃຊ້ຊີວິດໃຫ້ລະມັດລະວັງຂຶ້ນ ແລ້ວກະທຸກຄົນກະເຊັ່ນກັນເດີພີ່ນ້ອງເດີ. ຮັກສາໄລຍະໃນການຂັບຂີ່ດີເນາະ. ເຂົາບໍ່ຕຳເຮົາ ເຮົາກໍບໍ່ຕຳເຂົາ. ຄັນພາດມັນຊິສວຍອະເນາະ. ກະຂອບຄຸນທຸກໆກຳລັງໃຈ. ຕອນນີ້ກະຊິໄດ້ຂໍຕົວໄປກ່ອນລະ. ຂອບໃຈເດີອ້າຍເດີ ຂອບໃຈເດີ.